ລັດຖະບານວາງແຜນເພີ່ມສັດສ່ວນການນຳໃຊ້ຍານພາຫະນະໄຟຟ້າ EV ແລະ ໄຟຟ້າປະສົມປະສານໃຫ້ບັນລຸ 30% ພາຍໃນປີ 2030. ສູນກາງສະຫະພັນແມ່ຍິງລາວຈັດຝຶກອົບຮົມການສ້າງຄວາມເຂັ້ມແຂງໃຫ້ບຸກຄະລາກອນເພດຍິງ ດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມກັບຂ່າວອື່ນທີ່ໜ້າສົນໃຈ. ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນຈັນ ວັນທີ 3 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ ເຈົ້າ ແລະ ລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ຕິ່ງລິງ ຈັນທະວົງໄຊ ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້. ເລີ່ມດ້ວຍຂ່າວທາງການນຳແຂວງຫຼວງພະບາງ ແລະ ທະນາຄານພັດທະນາລາວ ໄດ້ຊຸກຍູ້ຂະບວນການຈັດຫາເລືອດໃຫ້ບັນລຸຕາມແຜນການທີ່ວາງໄວ້. ຕອນແລງຂອງວັນທີ 30 ກໍລະກົດ 2026 ນີ້ ທີ່ສູນເລືອດອົງການກາແດງແຂວງຫຼວງພະບາງ ໄດ້ມີການມອບຮັບເສື້ອ ແລະ ອຸປະກອນເຍືອງຊອກຫາເສັ້ນເລືອດ ເພື່ອຊຸກຍູ້ຂະບວນການຈັດຫາເລືອດຢູ່ແຂວງຫຼວງພະບາງ ໂດຍເປັນປະທານຂອງທ່ານ ບຸນເຫຼືອ ສິນໄຊ ວໍລະວົງ ປະທານຄະນະກຳມະການປົກຄອງແຂວງ, ມີຄະນະຜູ້ບໍລິຫານທະນາຄານພັດທະນາລາວ LDB, ຄະນະນຳອົງການກາແດງແຂວງຫຼວງພະບາງ ແລະ ພະນັກງານສູນເລືອດເຂົ້າຮ່ວມ. ພິທີ ທ່ານ ຄຳພັນ ແກ້ວກັນຍາ ຮອງຜູ້ອຳນວຍການຝ່າຍຄຸ້ມຄອງສາຂາ, ຫົວໜ້າສາຂາພາກທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ໄດ້ມີຄຳເຫັນກ່າວມອບເສື້ອຈຳນວນ 2,000 ຜືນ ມູນຄ່າ 120 ລ້ານກີບ ໃຫ້ກັບອົງການກາແດງແຂວງຫຼວງພະບາງ ເພື່ອນຳໃຊ້ເຂົ້າໃນການຊຸກຍູ້ຂະບວນການຈັດຫາເລືອດໃຫ້ບັນລຸຕາມແຜນການ. ທ່ານໄດ້ກ່າວວ່າ ການມອບເສື້ອໃນຄັ້ງນີ້ເພື່ອແບ່ງເບົາພາລະການນຳໃຊ້ງົບປະມານຂອງພາກລັດຕໍ່ການຊຸກຍູ້ຂະບວນການຈັດຫາເລືອດ, ເຊິ່ງໄລຍະຜ່ານມາທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ໄດ້ເປັນສ່ວນໜຶ່ງໃນການປະກອບສ່ວນວຽກງານຈັດຫາເລືອດຢູ່ແຂວງຫຼວງພະບາງມາໂດຍຕະຫຼອດ ແລະ ຈະສືບຕໍ່ໃນການຊຸກຍູ້ຕື່ມ ໂດຍການຮ່ວມມືກັບອົງການຈັດຕັ້ງຊາວໜຸ່ມ ແລະ ອົງການກາແດງແຂວງ. ຈາກນັ້ນ ທ່ານ ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ກ່າວຮັບ ທັງສະແດງຄວາມຂອບໃຈຕໍ່ທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ທີ່ໄດ້ສະໜັບສະໜູນເສື້ອໃນຄັ້ງນີ້ ແລະ ຊຸກຍູ້ວຽກງານຈັດຫາເລືອດໃນໄລຍະຜ່ານມາ. ພ້ອມນັ້ນ ທ່ານໄດ້ລາຍງານສະພາບການເຄື່ອນໄຫວວຽກງານຈັດຫາເລືອດໂດຍຫຍໍ້, ເຊິ່ງແຜນປີ 2026 ຈະປຸກລະດົມການບໍລິຈາກເລືອດໃຫ້ໄດ້ 6,000 ຖົງໃນທົ່ວແຂວງ. ມາຮອດປັດຈຸບັນຈັດຫາໄດ້ແລ້ວ 3,412 ຖົງ ເທົ່າກັບ 56.8% ແລະ ຈະສືບຕໍ່ຈັດຫາຕື່ມ 2,588 ຖົງ. ສຳລັບປີ 2027 ຕ້ອງໃຫ້ໄດ້ 6,500 ຖົງ, ເນື່ອງຈາກຄວາມຕ້ອງການນຳໃຊ້ເລືອດເຂົ້າໃນການປິ່ນປົວສຸຂະພາບນັບມື້ສູງຂຶ້ນ, ເຊິ່ງການປຸກລະດົມຂະບວນການໄດ້ມີການຮັບການບໍລິຈາກກັບທີ່ ເຄື່ອນທີ່ລົງບັນດາເມືອງ, ໂຮງຮຽນ, ສະຖາບັນການສຶກສາ ແລະ ບັນດາກົມກອງ, ຈັດຂະບວນການຮ່ວມກັບບັນດາອົງການຈັດຕັ້ງ. ໂອກາດນີ້ ທ່ານ ບຸນເຫຼືອ ສິນໄຊ ວໍລະວົງ ໄດ້ມີຄຳເຫັນວ່າ ການມອບເສື້ອເຂົ້າໃນຂະບວນການຊຸກຍູ້ການຈັດຫາເລືອດຢູ່ແຂວງຫຼວງພະບາງໃນຄັ້ງນີ້ ຈະເປັນການປະກອບສ່ວນເຮັດໃຫ້ສັງຄົມເຫັນໄດ້ຄວາມສຳຄັນຂອງການບໍລິຈາກເລືອດ, ທັງຫັນມາມີສ່ວນຮ່ວມຕໍ່ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມໃຫ້ຫຼາຍຂຶ້ນ. ຕອນທ້າຍໄດ້ມີການມອບເສື້ອທີ່ໄດ້ຮັບການສະໜັບສະໜູນຈາກທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ແລະ ມອບອຸປະກອນແສງອິນຟາເຣດ ຫຼື ອຸປະກອນເຍືອງຊອກຫາເສັ້ນເລືອດ ໜຶ່ງຊຸດ ມູນຄ່າ 49 ລ້ານກວ່າກີບ ທີ່ໄດ້ຮັບການຊຸກຍູ້ຈາກຄະນະກຳມະການປົກຄອງແຂວງ. ພ້ອມນັ້ນໄດ້ມີການມອບໃບຍ້ອງຍໍຂອງແຂວງ ແລະ ໃບກຽດຕິຄຸນຂອງອົງການກາແດງແຂວງ ໃຫ້ກັບທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ. ພ້ອມນັ້ນ ຜູ້ເຂົ້າຮ່ວມໄດ້ຢ້ຽມຊົມພາຍໃນສູນເລືອດ ແລະ ມອບເສື້ອໃຫ້ກັບຜູ້ບໍລິຈາກເລືອດຕື່ມອີກ. ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ ຊຸກຍູ້ວຽກງານການທ່ອງທ່ຽວຢູ່ບ້ານໜອງຫຼວງ ເມືອງປາກຊ່ອງ. ເລຂາຄະນະບໍລິຫານງານພັກແຂວງ ຊຸກຍູ້ການທ່ອງທ່ຽວຢູ່ບ້ານໜອງຫຼວງ ເມືອງປາກຊ່ອງ. ວັນທີ 29 ຫາວັນທີ 30 ກໍລະກົດ 2026, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງປາກຊ່ອງ ໄດ້ເດີນທາງສຳຜັດບັນຍາກາດທ່ອງທ່ຽວທ່າມກາງສາຍຝົນ ແລະ ອາກາດທີ່ໜາວເຢັນ ທີ່ດ່ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ. ເຊິ່ງໂອກາດນີ້ ທ່ານເລຂາພັກແຂວງໄດ້ຟັງລາຍງານ ແລະ ສຳຜັດບັນຍາກາດການທ່ອງທ່ຽວຕົວຈິງໃນລະດູຝົນ, ຮັບຟັງຂໍ້ສະເໜີຂອງປະຊາຊົນ ເພື່ອປັບປຸງ ແລະ ພັດທະນາໃຫ້ດີຂຶ້ນ. ພິເສດແມ່ນໃຫ້ຄຳຊີ້ນຳ, ມອບເງິນຊຸກຍູ້ ເພື່ອເຮັດໃຫ້ບັນຍາກາດການທ່ອງທ່ຽວຢູ່ບ້ານໜອງຫຼວງ, ຕາແສງປາກຊ່ອງ, ເມືອງປາກຊ່ອງ ມີການຂະຫຍາຍຕົວ, ສ້າງເງື່ອນໄຂອຳນວຍຄວາມສະດວກທີ່ດີໃຫ້ແກ່ການບໍລິການທ່ອງທ່ຽວ, ເນັ້ນໃຫ້ມີຄວາມປອດໄພ, ຕິດພັນກັບການຮັກສາສະພາບແວດລ້ອມ, ປ່າໄມ້, ດອກໄມ້ປ່າ, ຮັກສາ ແລະ ພັດທະນາໃຫ້ເປັນແຫຼ່ງລາຍຮັບທີ່ຍືນຍົງຂອງປະຊາຊົນຕະຫຼອດໄປ. ຮ່ວມເດີນທາງໃນຄັ້ງນີ້ຍັງມີທ່ານນາງ ເຕລະວັນ ແກ້ວພິລະວັນ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານນາງ ໄຊຍະລິດ ວົງສາລະວັນ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ, ມີພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງປາກຊ່ອງ, ມີນັກທຸລະກິດທ່ອງທ່ຽວ ແລະ ພະນັກງານນຳທ່ຽວຂອງບ້ານໜອງຫຼວງເຂົ້າຮ່ວມ. ກະຊວງການຕ່າງປະເທດ ແລະ ອົງການສະຫະປະຊາຊາດປະຈຳລາວ ໄດ້ຮ່ວມກັນຈັດກອງປະຊຸມລາຍງານຂໍ້ມູນ ແລະ ປຶກສາຫາລືກ່ຽວກັບວຽກງານສື່ມວນຊົນ ເພື່ອເສີມສ້າງການຮ່ວມມືກັນໃນຕໍ່ໜ້າ. ກອງປະຊຸມພົບປະໃນຄັ້ງນີ້ ໂດຍມີຜູ້ແທນຈາກທາງກະຊວງການຕ່າງປະເທດ, ອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົມສື່ມວນຊົນຂອງຄະນະໂຄສະນາອົບຮົມສູນກາງພັກ ແລະ ສື່ມວນຊົນລາວ, ໂດຍໄດ້ມີການຈັດກອງປະຊຸມຄັ້ງນີ້ຂຶ້ນມາ ກໍເພື່ອໃຫ້ສື່ມວນຊົນລາວໄດ້ມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບການເຄື່ອນໄຫວວຽກງານຂອງ 25 ອົງການຊ່ຽວຊານ ແລະ ບັນດາໂຄງການຂອງສະຫະປະຊາຊາດທີ່ໄດ້ປະຕິບັດງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ສະເໜີໃຫ້ເຫັນເຖິງຮ່າງຍຸດທະສາດທີ່ສຳຄັນທີ່ຊີ້ນຳການພັດທະນາ. ທ່ານ ອາລົມ ລັງສີລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ ໄດ້ເນັ້ນຢ້ຳວ່າ ປີນີ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະເຫຼີມສະຫຼອງຄົບຮອບ 70 ປີແຫ່ງການເປັນສະມາຊິກຂອງສະຫະປະຊາຊາດ ແລະ ໃນການຈັດກອງປະຊຸມຄັ້ງນີ້ກໍແມ່ນຕ້ອງການໃຫ້ສື່ມວນຊົນລາວໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບແຜນງານຂອງສະຫະປະຊາຊາດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໃນຂະນະທີ່ລັດຖະບານລາວກຳລັງຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ເຖິງ 2030 ແລະ ການຮ່າງບົດການຮ່ວມມືເພື່ອການພັດທະນາທີ່ຍືນຍົງລະຫວ່າງລາວ ແລະ ສະຫະປະຊາຊາດສະບັບໃໝ່ ສຳລັບປີ 2027 ເຖິງ 2031 ໄປພ້ອມໆກັນ. ທ່ານ ບາໂຄເດຍ ເບີຄານອຟ ຜູ້ປະສານງານເຄືອຂ່າຍອົງການສະຫະປະຊາຊາດ ໄດ້ຍົກໃຫ້ເຫັນເຖິງຂອບເຂດຂອງວຽກງານທີ່ກຳລັງຈັດຕັ້ງປະຕິບັດຢູ່ໃນ 18 ແຂວງໃນທົ່ວປະເທດ, ເຊິ່ງກວມເອົາຂົງເຂດທີ່ສຳຄັນເຊັ່ນ ສາທາລະນະສຸກ, ການສຶກສາ, ການຮັບມືກັບການປ່ຽນແປງດິນຟ້າອາກາດ, ການບໍລິຫານລັດທີ່ດີ ແລະ ການປະຕິຮູບເສດຖະກິດ. ທ່ານ ບາໂຄເດຍ ຍັງໄດ້ປຸກລະດົມໃຫ້ບັນດາສື່ມວນຊົນໄດ້ນຳໃຊ້ເຖິງຄວາມຊ່ຽວຊານທາງດ້ານເຕັກນິກຂໍ້ມູນຄວາມຈິງ ເພື່ອຜະລິດບົດຂ່າວໃຫ້ມີຄຸນນະພາບສູງຂຶ້ນ ແລະ ກອງປະຊຸມຄັ້ງນີ້ຍັງໄດ້ມີການປຶກສາຫາລືເຖິງເຫດການທີ່ສຳຄັນຂອງຊາດ, ໂດຍສະເພາະກໍແມ່ນການກະກຽມຄວາມພ້ອມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ເຊິ່ງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໄດ້ຢືນຢັນຄືນເຖິງຄວາມມຸ່ງໝັ້ນ ແລະ ພັນທະ ເພື່ອຮັບປະກັນໃນການຂ້າມຜ່ານໄປໄດ້ໃຫ້ດ້ວຍດີ, ໂດຍມີການມີສ່ວນຮ່ວມຂອງທາງທຸກພາກສ່ວນ. ພ້ອມດຽວກັນນີ້, ກອງປະຊຸມກໍຍັງໄດ້ຍົກໃຫ້ເຫັນເຖິງເຫດການສຳຄັນກ່ຽວກັບການເຄື່ອນໄຫວໃນເວທີສາກົນທີ່ກຳລັງຈະມາເຖິງນີ້, ເຊິ່ງລວມມີການທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບຮອງເປັນເຈົ້າພາບຈັດກອງປະຊຸມທົບທວນຄືນຮອບວຽນທີ 3 ຂອງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ແລະ ການເຂົ້າຮ່ວມກອງປະຊຸມສະມັດຊາໃຫຍ່ຂອງອົງການສະຫະປະຊາຊາດຄັ້ງທີ 81 ຢູ່ທີ່ນິວຢອກ. ກະຊວງການເງິນຮ່ວມກັບສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດພິທີມອບໃບຢັ້ງຢືນໃຫ້ແກ່ຜູ້ສຳເລັດການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວ ຮຸ່ນທີ 16 ຈຳນວນ 164 ທ່ານ. ໃຫ້ກຽດເຂົ້າຮ່ວມຂອງທ່ານ ພູວົງ ຈິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ວິລະໄພ ອຸບົນປະເສີດ ຮ ອງຫົວໜ້າກົມຄຸ້ມຄອງການບັນຊີ, ທ່ານ ສອນໄຊ ສີລະເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ພ້ອມດ້ວຍຄະນະບໍລິຫານງານ, ຄະນະກຳມະການ, ຄູອາຈານ ແລະ ຜູ້ເຂົ້າຮ່ວມອົບຮົມ. ການຍົກລະດັບຄວາມຮູ້ໃຫ້ແກ່ນັກບັນຊີ ແລະ ນັກກວດສອບໃນຄັ້ງນີ້ ມີຄວາມສຳຄັນຢ່າງຍິ່ງຕໍ່ການພັດທະນາປະເທດຊາດ. ປັດຈຸບັນ, ພັກ ແລະ ລັດຖະບານໄດ້ບັນຈຸເອົາວຽກງານກໍ່ສ້າງນັກບັນຊີກວດສອບເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ. ການສ້າງຄວາມເຂັ້ມແຂງໃຫ້ວິຊາຊີບນີ້ ຈະເປັນກຳລັງແຮງສຳຄັນໃນການຊຸກຍູ້ໃຫ້ຫົວໜ່ວຍວິສາຫະກິດຖືບັນຊີຢ່າງຖືກຕ້ອງ, ເປັນເຄື່ອງມືຊຸກຍູ້ການປະກອບພັນທະເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ, ຄົບຖ້ວນ ແລະ ທັນເວລາ, ທັງເປັນການຍົກລະດັບມາດຕະຖານການເງິນ, ການບັນຊີຂອງລາວໃຫ້ສອດຄ່ອງກັບມາດຕະຖານສາກົນ, ເພື່ອຮັບຮອງການຂະຫຍາຍໂຕທາງເສດຖະກິດຢ່າງຍືນຍົງ. ໃນໂອກາດນີ້, ທ່ານ ພູວົງ ກິດຕະວົງ ໄດ້ໃຫ້ຄຳເຫັນໂອ້ລົມ ແລະ ທິດຊີ້ນຳຕໍ່ຜູ້ສຳເລັດການອົບຮົມ, ໂດຍເນັ້ນໃສ່ຫ້າເນື້ອໃນຕົ້ນຕໍ ເຊັ່ນ: ຕ້ອງນຳໃຊ້ຄວາມຮູ້ເຂົ້າໃນການຕິດຕາມ, ກວດກາການມອບພັນທະເຂົ້າງົບປະມານແຫ່ງລັດ ໃຫ້ບັນລຸຕາມແຜນພັດທະນາເສດຖະກິດສັງຄົມ, ຕ້ອງເປັນເຈົ້າການເຜີຍແຜ່ແນະນຳກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ກວດສອບອິດສະຫຼະ ໃຫ້ຫົວໜ່ວຍຖືບັນຊີໄດ້ຮັບຊາບ ແລະ ເຂົ້າໃຈຢ່າງຖືກຕ້ອງ, ຕ້ອງເປັນກຳລັງແຮງໃຫ້ພັກ, ລັດ, ຫ້າມບໍ່ໃຫ້ມີການຊ່ວຍເຫຼືອຫົວໜ່ວຍຖືບັນຊີບິດເບືອນ ຫຼື ເຊື່ອງອຳຂໍ້ມູນຕໍ່ເຈົ້າໜ້າທີ່ ແລະ ຕ້ອງປະຕິບັດກົດໝາຍ ພ້ອມທັງກົດຈັນຍາບັນວິຊາຊີບຢ່າງເຂັ້ມງວດ ແລະ ສືບຕໍ່ປະຕິບັດລະບຽບການປະກອບອາຊີບຢ່າງເຂັ້ມງວດ ແລະ ປະຕິບັດຕົນໃຫ້ເປັນແບບຢ່າງທີ່ດີໃຫ້ນັກຊ່ຽວຊານບັນຊີລຸ້ນຕໍ່ໆໄປ. ສຳລັບການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວ ຮຸ່ນທີ 16 ນີ້ ມີຜູ້ສຳເລັດການອົບຮົມ ແລະ ໄດ້ຮັບໃບຢັ້ງຢືນທັງໝົດ 164 ທ່ານ, ເຊິ່ງຈະເປັນກຳລັງບຸກຄະລາກອນສຳຄັນທີ່ມີຄວາມຮູ້ຄວາມສາມາດລະດັບສາກົນ ເພື່ອເຂົ້າໄປຮັບໃຊ້ສັງຄົມ ທັງພາກລັດ ແລະ ເອກະຊົນໃນໄລຍະໃໝ່. ພະນັກງານລັດຖະກອນຈຳນວນ 51 ທ່ານ ຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງ ໄດ້ສຳເລັດການບຳລຸງພາສາອັງກິດຊຸດທີ 47. ໃນວັນທີ 31 ກໍລະກົດ 2026 ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ໄດ້ຈັດພິທີປິດການບຳລຸງພາສາອັງກິດຊຸດທີ 47 ສຳລັບພະນັກງານກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງ, ໂດຍການເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີບັນດາກົມພາຍໃນກະຊວງການຕ່າງປະເທດ, ຄະນະຈັດຕັ້ງສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ. ໃນພິທີດັ່ງກ່າວ, ທ່ານ ວັດຖຸນິຍົມ ດວງມາລາ ຫົວໜ້າສະຖາບັນການຕ່າງປະເທດ ກໍໄດ້ສະຫຼຸບຜົນງານການເຄື່ອນໄຫວການຈັດຕັ້ງປະຕິບັດການບຳລຸງພາສາອັງກິດຊຸດທີ 47 ເຊິ່ງໄດ້ດຳເນີນມາເປັນເວລາ 20 ອາທິດ, ເລີ່ມຕັ້ງແຕ່ວັນທີ 2 ມີນາ ຫາວັນທີ 31 ກໍລະກົດ 2026 ມີຜູ້ເຂົ້າຮ່ວມທັງໝົດແມ່ນ 51 ທ່ານ, ໃນນີ້ເປັນຍິງແມ່ນ 24 ທ່ານ ທີ່ມາຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງພັກ. ພາຍໃຕ້ການນຳພາຂອງຄະນະນຳກະຊວງການຕ່າງປະເທດ ບວກກັບຄວາມເອົາໃຈໃສ່ຂອງຄະນະຮັບຜິດຊອບ, ຄູອາຈານ ກໍຄືຄວາມຮັບຜິດຊອບຂອງຜູ້ທີ່ເຂົ້າຮັບການບຳລຸງ, ຈຶ່ງເຮັດໃຫ້ຊຸດບຳລຸງນີ້ສາມາດບັນລຸຜົນສຳເລັດໄດ້ຕາມລະດັບຄາດໝາຍທີ່ວາງໄວ້, ສະແດງອອກຜ່ານຕົວຊີ້ວັດຕ່າງໆ ເປັນຕົ້ນກໍແມ່ນຜູ້ເຂົ້າຮ່ວມແມ່ນສາມາດຍົກລະດັບພາສາອັງກິດໃນຫຼາຍທັກສະ ເຊັ່ນ ການສົນທະນາ, ການນຳສະເໜີບົດ, ການຂຽນບົດຄວາມ, ການຮ່າງເອກະສານ ແລະ ການຟັງໄດ້ດີຂຶ້ນ ຖ້າທຽບໃສ່ໄລຍະເລີ່ມຕົ້ນຮຽນໃໝ່, ສາມາດນຳໃຊ້ເຂົ້າໃນການປະຕິບັດໜ້າວຽກໃນຂົງເຂດຄວາມຮັບຜິດຊອບຂອງຕົນ, ເປັນຕົ້ນກໍແມ່ນການເຂົ້າຮ່ວມກອງປະຊຸມສຳມະນາໃນເວທີພາກພື້ນ ແລະ ສາກົນ, ລວມທັງການເຂົ້າຮ່ວມພົບປະ ກໍຄືການຕິດຕາມພົວພັນວຽກງານກັບທາງການກັບຕ່າງປະເທດ. ພ້ອມດຽວກັນນີ້, ໃນໄລຍະທ້າຍຂອງການດຳເນີນຫຼັກສູດ, ທາງຄະນະຮັບຜິດຊອບກໍໄດ້ມີການຈັດຕາຕະລາງໃຫ້ຜູ້ເຂົ້າຮ່ວມການບຳລຸງ ໄດ້ມີການຮັບຟັງການບັນຍາຍເພີ່ມຕື່ມ ກ່ຽວກັບນະໂຍບາຍການຕ່າງປະເທດ, ສະພາບການທີ່ພົ້ນເດັ່ນຂອງພາກພື້ນ ແລະ ສາກົນ, ຄວາມຮູ້ພື້ນຖານກ່ຽວກັບວຽກງານພິທີການທູດ, ເຊິ່ງເປັນຫົວຂໍ້ທີ່ສຳຄັນ ແລະ ຕິດພັນກັບວຽກງານຂອງທຸກຂະແໜງການ, ໂດຍສະເພາະກໍແມ່ນການຈັດກອງປະຊຸມສາກົນ, ການຕ້ອນຮັບແຂກຕ່າງປະເທດ, ເພື່ອເປັນບົດຮຽນໃຫ້ແກ່ຜູ້ທີ່ເຂົ້າຮຽນ ໄດ້ນຳໄປໝູນໃຊ້ເຂົ້າໃນວຽກງານຕົວຈິງ ຢູ່ພາຍໃນກົມກອງທີ່ຕົນ ສັງກັດຢູ່. ພ້ອມດຽວກັນນັ້ນກໍຍັງໄດ້ມີການມອບໃບຍ້ອງຍໍໃຫ້ກັບຜູ້ທີ່ເຂົ້າບຳລຸງດີເດັ່ນ. ໃນຈຳນວນຊຸດຮຽນດັ່ງກ່າວນີ້ມີທັງໝົດແມ່ນຫ້າທ່ານ, ຈຳນວນເພດຍິງແມ່ນສອງທ່ານ. ນອກຈາກການຮຽນການສອນພາຍໃນຫ້ອງຮຽນແລ້ວ, ຊຸດບຳລຸງໃນຄັ້ງນີ້ກໍຍັງໄດ້ສ້າງກິດຈະກຳການເຄື່ອນໄຫວນອກຫຼັກສູດ, ເປັນຕົ້ນກໍແມ່ນໄດ້ໄປທັດສະນະສຶກສາຢູ່ທີ່ສູນຟື້ນຟູໜ້າທີ່ການ, ສູນຂໍ້ມູນຂ່າວສານຄົນພິການ ແລະ ເຂື່ອນໄຟຟ້ານ້ຳງື່ມ 1 ທີ່ເມືອງແກ້ວອຸດົມ ແຂວງວຽງຈັນ. ລວມທັງໄດ້ມີການຈັດກິດຈະກຳນອກຫຼັກສູດ, ເປັນຕົ້ນກໍແມ່ນການແຂ່ງຂັນກິລາຕ່າງໆ ເພື່ອປະກອບສ່ວນເຂົ້າໃນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ແລະ ເພື່ອເປັນການສ້າງຄວາມຮັກແພງ, ຮັດແໜ້ນຄວາມສາມັກຄີລະຫວ່າງຄູອາຈານ ແລະ ພະນັກງານສະຖາບັນການຕ່າງປະເທດ ແລະ ຜູ້ເຂົ້າຮ່ວມຊຸດບຳລຸງດັ່ງກ່າວນີ້ ທີ່ມາຈາກທາງພາກສ່ວນຕ່າງໆນັ້ນ ໄດ້ມີບັນຍາກາດທີ່ຟົດຟື້ນ ແລະ ກໍມີຄວາມແໜ້ນແຟ້ນຍິ່ງຂຶ້ນ. ສ່ວນໃນຕອນທ້າຍຂອງພິທີ, ທ່ານ ໄມທອງ ທຳມະວົງສາ ປະທານພິທີກໍໄດ້ເປັນກຽດມອບໃບຢັ້ງຢືນ ພ້ອມທັງໄດ້ໂອ້ລົມໃຫ້ທີ່ຊີ້ນຳຕໍ່ບັນດາພະນັກງານທີ່ສຳເລັດການບຳລຸງຊຸດພາສາອັງກິດໃນຄັ້ງນີ້, ເຊິ່ງໄດ້ເວົ້າເຖິງຄວາມສຳຄັນ ແລະ ກໍຄວາມຈຳເປັນຕໍ່ກັບການຍົກລະດັບພາສາອັງກິດ ເພື່ອເປັນເຄື່ອງມືໃນການເສີມຂະຫຍາຍການພົວພັນຮ່ວມມືກັບສາກົນ. ລັດຖະບານວາງແຜນເພີ່ມສັດສ່ວນໃນການນຳໃຊ້ຍານພາຫະນະໄຟຟ້າ ຫຼື EV ແລະ ໄຟຟ້າປະສົມປະສານໃຫ້ບັນລຸ 30% ໃນປີ 2030 ເພື່ອຫຼຸດຜ່ອນແຮງກົດດັນທາງເສດຖະກິດຈາກຄວາມຜັນຜວນຂອງລາຄານ້ຳມັນ ແລະ ວິກິດການຂາດແຄນພະລັງງານທົ່ວໂລກ. ຕາມການໃຫ້ສຳພາດຂອງທ່ານ ແສງມະນີ ຢາທໍ່ຕູ້ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ໃນໂອກາດທີ່ດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ວ່າ ກ່ຽວກັບນະໂຍບາຍໃນການສົ່ງເສີມການນຳໃຊ້ລົດ EV ນັ້ນ, ທາງລັດຖະບານ ແລະ ສະພາແຫ່ງຊາດໄດ້ເຮັດວຽກຮ່ວມກັນ. ໃນໄລຍະຜ່ານມາ, ລັດຖະບານໄດ້ມີຍຸດທະສາດໃນການນຳໃຊ້ພະລັງງານທີ່ສະອາດ, ນະໂຍບາຍການສົ່ງເສີມການນຳໃຊ້ລົດ EV ເລກທີ 08/ລບ. ໃນນັ້ນ, ສະພາແຫ່ງຊາດໄດ້ອອກມະຕິຂອງສະພາແຫ່ງຊາດເລກທີ 03/ສພຊ ວ່າດ້ວຍການຮັບຮອງເອົາວາລະແຫ່ງຊາດກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເພື່ອຮັບມືກັບວິກິດການນີ້, ລັດຖະບານໄດ້ວາງຫຼາຍມາດຕະການ ເຊັ່ນ ການສົ່ງເສີມໃຫ້ປະຊາຊົນຫັນມານຳໃຊ້ລົດ EV ລວມທັງລົດຂົນສົ່ງ ແລະ ລົດບັນທຸກ, ພ້ອມທັງຊຸກຍູ້ການນຳໃຊ້ລະບົບລົດເມດ່ວນ BRT ແລະ ມາດຕະການປັບປຸງດ້ານອາກອນ. ລັດຖະບານໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດເນາະ ແລ້ວກໍມີກອງເລຂາໃນການເຮັດວຽກເນາະ ເພື່ອວ່າສ້າງນະໂຍບາຍຂຶ້ນມາໃຫ້ມັນແທດເໝາະກັບສັງຄົມຢູ່ໃນປັດຈຸບັນນີ້ ໃນການສົ່ງເສີມການນຳໃຊ້ລົດ EV ໂດຍສະເພາະກໍແມ່ນຮ່າງແຜນພັດທະນາແມ່ບົດ EV Roadmap ເພື່ອບັນລຸໃຫ້ ສປປ ລາວເນາະ ໃນປີ 2030 ນີ້ ມີຜູ້ຊົມໃຊ້ລົດ EV ໃຫ້ເຖິງ 30% ເຊິ່ງວ່າຖ້າຖາມມາວ່ານະໂຍບາຍດັ່ງກ່າວນັ້ນຈະຊ່ວຍຊຸກຍູ້ສົ່ງເສີມໃນດ້ານເສດຖະກິດສັງຄົມ ແລະ ສິ່ງແວດລ້ອມຄືແນວໃດ, ຂ້າພະເຈົ້າຄິດວ່ານີ້ບໍ່ແມ່ນພຽງແຕ່ປະເທດລາວເນາະ, ນີ້ມັນເປັນການປ່ຽນແປງໃໝ່, ການປ່ຽນແປງໃບໜ້າໃໝ່ຂອງທົ່ວທັງໂລກ, ເປັນການລົງທຶນເພື່ອອະນາຄົດຂອງພວກເຮົາເອງ. ປັດຈຸບັນນີ້ພວກເຮົາກຳລັງເຫັນການປ່ຽນແປງໃໝ່ເນາະ, ບໍ່ວ່າຈະເປັນການຫຼຸດຜ່ອນມົນລະພິດທາງອາກາດເນາະ ຫຼືວ່າກໍຄືໃນການປະຢັດຄ່າໃຊ້ຈ່າຍທີ່ຢູ່ໃນຄອບຄົວຂອງບັນດາທ່ານເນາະ. ຂ້າພະເຈົ້າເຂົ້າໃຈວ່າບັນດາທ່ານເນາະ ທີ່ວ່າມີແຜນທີ່ຈະຫັນມານຳໃຊ້ລົດ EV ຍັງມີຄວາມກັງວົນໃຈເນາະ, ແຕ່ເຖິງຢ່າງໃດກໍຕາມແຕ່ ທາງສະພາແຫ່ງຊາດເນາະ ກໍຄືທາງລັດຖະບານບໍ່ໄດ້ນິ່ງນອນໃຈ, ພວກເຮົາກຳລັງເລັ່ງໃສ່ປັບປຸງນະໂຍບາຍເນາະ ການສົ່ງເສີມ ແລະ ເບິ່ງມາດຕະການໃດທີ່ວ່າຈະຊ່ວຍຫຼຸດຜ່ອນຄວາມສ່ຽງເນາະ ທີ່ອາດຈະເກີດຂຶ້ນ, ບໍ່ວ່າທີ່ຈະເກີດຂຶ້ນຢູ່ໃນສັງຄົມ ຫຼື ສິ່ງແວດລ້ອມ, ແມ່ນພວກເຮົາກໍຈະມີມາດຕະການປ້ອງກັນ ເພື່ອວ່າບໍ່ໃຫ້ເປັນຜົນກະທົບໃນໄລຍະຍາວ. ຂ້າພະເຈົ້າໝັ້ນໃຈວ່ານະໂຍບາຍສີຂຽວນີ້ຈະເປັນນະໂຍບາຍທາງອອກໃຫ້ກັບ ສປປ ລາວເນາະ. ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີລົດໄຟຟ້າ ແລະ ລົດໄຟຟ້າລູກປະສົມທີ່ລົງທະບຽນແລ້ວ 17,357 ຄັນ, ກວມເອົາພຽງແຕ່ 0.5% ຂອງຈຳນວນລົດທັງໝົດປະມານ 3 ລ້ານຄັນໃນທົ່ວປະເທດ. ເພື່ອບັນລຸເປົ້າໝາຍ, ລັດຖະບານຈະຊຸກຍູ້ຫັນປ່ຽນຍານພາຫະນະບໍລິຫານຂອງລັດໃຫ້ເປັນລົດໄຟຟ້າໃນສັດສ່ວນເພີ່ມຂຶ້ນ ແລະ ຈະປັບແຜນແມ່ບົດລະດັບຊາດ ເພື່ອບັນລຸຄາດໝາຍການໃຊ້ລົດໄຟຟ້າ30% ໃນປີ 2030. ເນື່ອງຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທີ່ຕ້ອງນຳເຂົ້ານ້ຳມັນເຊື້ອໄຟ 100% ຈຶ່ງໄດ້ຮັບຜົນກະທົບໂດຍກົງຈາກລາຄານ້ຳມັນຕະຫຼາດໂລກທີ່ພຸ່ງຂຶ້ນສູງຢ່າງໄວວາ ແລະ ຕໍ່ເນື່ອງ ໃນໄລຍະຜ່ານມາກໍຄືປັດຈຸບັນ. ແຕ່ໃນທາງກົງກັນຂ້າມ, ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຈຸດແຂງດ້ານການຜະລິດໄຟຟ້າຈາກພະລັງງານນ້ຳ ແລະ ພະລັງງານສະອາດ. ດັ່ງນັ້ນ, ການປ່ຽນຜ່ານສູ່ EV ຈຶ່ງເປັນການນຳໃຊ້ຊັບພະຍາກອນທີ່ມີຢູ່ແລ້ວໃຫ້ເກີດມູນຄ່າສູງຂຶ້ນ, ຊ່ວຍຫຼຸດການນຳເຂົ້ານ້ຳມັນ, ຮັກສາເງິນຕາຕ່າງປະເທດ ແລະ ເພີ່ມຄວາມໝັ້ນຄົງທາງດ້ານເສດຖະກິດມະຫາພາກ. ຂ້າພະເຈົ້າເຫັນວ່າການສົ່ງເສີມການນຳໃຊ້ລົດ EV ເນາະ ທີ່ຫຼັກໆທີ່ສຳຄັນເລີຍ ພວກເຮົາກໍຮູ້ກັນດີຢູ່ວ່າປະເທດລາວເຮົາເປັນປະເທດທີ່ວ່າບໍ່ສາມາດຜະລິດນ້ຳມັນໄດ້ເນາະ, ຊຶ່ງວ່ານີ້ເປັນອີກຕົວກຳເນີດໜຶ່ງເນາະ ທີ່ວ່າຈະໄດ້ປ່ຽນແປງໃບໜ້າໃໝ່ຂອງປະເທດລາວເຮົາ. ພວກເຮົາກຳນົດນະໂຍບາຍນີ້ກໍເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ ແລະ ຫຼຸດຜ່ອນການຮົ່ວໄຫຼຂອງເງິນຕາຕ່າງປະເທດເນາະ. ແລ້ວທີ່ສຳຄັນໄປກວ່າຫັ້ນ ອັນນີ້ກໍເປັນໄລຍະຍາວ ກໍຄືຫຼຸດຜ່ອນມົນລະພິດທາງອາກາດເນາະ. ສຳລັບບັນດາພວກທ່ານເອງເນາະ ພວກທ່ານກໍຈະໄດ້ຫຼຸດຜ່ອນລາຍຈ່າຍຢູ່ໃນຄອບຄົວຂອງພວກທ່ານ, ຊຶ່ງວ່າພວກເຮົາກໍຮູ້ຢູ່ແລ້ວເນາະວ່າການນຳໃຊ້ລົດ EV ນີ້ ມັນປະຢັດກວ່າລົດນ້ຳມັນເຖິງ 10 ເທົ່າ ແລະ ທີ່ສຳຄັນໄປກວ່າຫັ້ນກໍຄືວ່າ ກໍຈະເປັນການສົ່ງເສີມເນາະ ສປປ ລາວ ທີ່ວ່າມີທ່າແຮງກ່ຽວກັບການຜະລິດໄຟຟ້າເນາະ. ອັນນີ້ກໍເປັນທ່າແຮງບົ່ມຊ້ອນຂອງປະເທດເຮົາ. ກໍຢາກເຊີນຊວນເນາະ ໃຫ້ພໍ່ແມ່ປະຊາຊົນເນາະ ຫັນມານຳໃຊ້ລົດ EV ເນາະ ເພື່ອເປັນການປະກອບສ່ວນເຮັດໃຫ້ ສປປ ລາວເນາະ ເປັນປະເທດທີ່ມີຄວາມປອດໄພ, ຍືນຍົງ ແລະ ກໍເຮັດໃຫ້ເສດຖະກິດຂອງ ສປປ ລາວ ນັ້ນມີຄວາມໝັ້ນຄົງ. ພ້ອມນີ້, ເພື່ອສ້າງຄວາມເຊື່ອໝັ້ນໃນການນຳໃຊ້ລົດໄຟຟ້າ, ລັດຖະບານໄດ້ອະນຸມັດໃຫ້ບໍລິສັດທີ່ເປັນຕົວແທນຈຳໜ່າຍ ແລະ ມີສູນບໍລິການຫຼັງການຂາຍເທົ່ານັ້ນ ທີ່ຈະສາມາດນຳເຂົ້າລົດໄຟຟ້າໄດ້. ທັງນີ້ກໍເພື່ອຮັບປະກັນ ແລະ ສາມາດຕອບສະໜອງການບໍລິການການສ້ອມແປງໃຫ້ແກ່ສັງຄົມໄດ້ຢ່າງທົ່ວເຖິງ. ທ່ານຜູ້ຊົມທີ່ເຄົາລົບ, ບັນຫາຂີ້ເຫຍື້ອທີ່ຍັງຕົກຄ້າງຢູ່ຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ແມ່ນເກີດມາຈາກຫຼາຍສາເຫດ, ທັງຈາກຂະແໜງການທີ່ຮັບຜິດຊອບ, ຜູ້ປະກອບການ, ປະຊາຊົນ, ລະບົບໂຄງລ່າງ, ລວມໄປເຖິງສະພາບການທາງດ້ານເສດຖະກິດ ແລະ ການຂາດແຄນແຮງງານ, ເຊິ່ງໄດ້ສົ່ງຜົນກະທົບຕໍ່ກັບການເກັບມ້ຽນຂີ້ເຫຍື້ອ ແລະ ການຂົນສົ່ງ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ຫຼື ຄບຕ ໄດ້ໃຫ້ສຳພາດວ່າ ບັນຫາຂີ້ເຫຍື້ອຕົກຄ້າງຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ຍັງເປັນຄວາມທ້າທາຍ ແລະ ສ້າງສຽງຈົ່ມວ່າຈາກສັງຄົມ, ເຊິ່ງເກີດຈາກຫຼາຍສາເຫດຮ່ວມກັນ ທາງດ້ານຄວາມສາມາດຂອງບໍລິສັດຜູ້ປະກອບການ, ການບໍ່ປະຕິບັດຕາມລະບຽບຂອງປະຊາຊົນຈຳນວນໜຶ່ງ, ຂໍ້ຈຳກັດດ້ານໂຄງລ່າງ, ລວມເຖິງຜົນກະທົບຈາກສະພາບເສດຖະກິດ ແລະ ມີບາງບໍລິສັດທີ່ຂີດຄວາມສາມາດດ້ານການບໍລິການຍັງບໍ່ທັນເຂັ້ມແຂງເທົ່າທີ່ຄວນ, ເປັນຕົ້ນ ພາຫະນະເປ່ເພ, ຂາດແຄນແຮງງານ ແລະ ອື່ນໆ, ເຮັດໃຫ້ການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອຢູ່ບາງເຂດບໍ່ສາມາດດຳເນີນໄປໄດ້ຕາມແຜນ ແລະ ເກີດມີສຽງຈົ່ມວ່າຈາກສັງຄົມຕໍ່ການບໍລິການໃນແຕ່ລະໄລຍະຄືດັ່ງທີ່ຜ່ານມາ. ຕໍ່ກັບສະພາບບັນຫາທີ່ເກີດຂຶ້ນໃນໄລຍະຜ່ານມາ ກໍຄືຫາງສຽງການສົ່ງຂ່າວໃນຈຸດຕ່າງໆ ມີສະພາບການເກັບມ້ຽນຂີ້ເຫຍື້ອບໍ່ສະໝ່ຳສະເໝີເນາະ, ມີການຂາດໄປບໍລິການບໍ່ຕົງເວລາ, ເກີດມີສະພາບຂີ້ເຫຍື້ອຄ້າງຕາມຈຸດຕ່າງໆ. ຫ້ອງການ ຄບຕ ເຮົາ ກໍໄດ້ມີການປະສານສົມທົບ ໂດຍສະເພາະແມ່ນຄົ້ນຄວ້າບັນຫາແທ້ໆ ມັນເກີດຍ້ອນຫຍັງເນາະ, ສາເຫດເກີດຍ້ອນຫຍັງ. ຖືວ່າບັນຫາທີ່ເກີດຂຶ້ນກໍໂດຍລວມແລ້ວກໍແມ່ນເກີດຈາກຫຼາຍໆພາກສ່ວນ, ແຕ່ວ່າພາກສ່ວນທີ່ສຳຄັນລະແມ່ນຜູ້ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ກໍຄືຜູ້ປະກອບການຫັ້ນ. ເປັນບັນຫາເລື່ອງດ້ານພາຫະນະຂອງບໍລິສັດເອງ, ຄວາມພ້ອມໃນການໃຫ້ບໍລິການ, ບັນຫາດ້ານແຮງງານພາຍໃນບໍລິສັດເນາະ, ລວມທັງບັນຫາສະພາບນ້ຳມັນເຊື້ອໄຟມີລາຄາສູງໃນໄລຍະຜ່ານມາ ກໍເປັນບັນຫາໜຶ່ງທີ່ສົ່ງຜົນກະທົບຕໍ່ການຂົນສົ່ງຂີ້ເຫຍື້ອ. ອັນນັ້ນກໍແມ່ນຜູ້ປະກອບການຂົນສົ່ງຂີ້ເຫຍື້ອ ແລະ ອີກຈຸດໜຶ່ງກໍແມ່ນຜູ້ຜະລິດຂີ້ເຫຍື້ອເອງ, ການເຂົ້າເຮັດສັນຍາຂອງທຸກພາກສ່ວນ ຖືວ່າຍັງມີຈຳນວນໜຶ່ງບໍ່ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ. ຢ່າງໃດກໍຕາມ, ການແກ້ໄຂບັນຫາຂີ້ເຫຍື້ອທີ່ຕົກຄ້າງໃນຕົວເມືອງ ຈຳເປັນຕ້ອງໄດ້ອາໄສການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນ ໃນການປະຕິບັດຕາມນິຕິກຳ, ຮ່ວມກັນຮັກສາຄວາມສະອາດ ແລະ ສ້າງນະຄອນຫຼວງວຽງຈັນໃຫ້ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທາງຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ໄດ້ມີການວາງແຜນຍຸດທະສາດ ແລະ ມາດຕະການສຳຄັນຄື ປະເມີນ ແລະ ກວດຄືນການຈັດສັນເຂດບໍລິການໃໝ່, ຍົກລະດັບວິທີການກຳຈັດຂີ້ເຫຍື້ອ, ເພີ່ມຄວາມເຂັ້ມງວດດ້ານນິຕິກຳ. ພາຍຫຼັງໄດ້ຮັບການສົ່ງຂ່າວ ຫຼືວ່າໄດ້ຂໍ້ມູນຈາກອຳນາດການປົກຄອງເມືອງບ້ານນີ້ ເຮົາໄດ້ສົມທົບທຸກພາກສ່ວນເນາະ ເມືອງບ້ານ ພະແນກການຕ່າງໆກ່ຽວຂ້ອງ ລວມທັງບໍລິສັດເອງ ລົງແກ້ໄຂບັນຫາແຕ່ລະຈຸດ ແຕ່ລະຈຸດທີ່ວ່າເກີດມີສະພາບຫາງສຽງ ເພື່ອໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂ ໂດຍສະເພາະແມ່ນຂີ້ເຫຍື້ອຄ້າງຫັ້ນຍ້ອນຫຍັງເນາະ ຍ້ອນເບື້ອງບໍ່ແບກເກັບມ້ຽນບໍ ຫຼືວ່າບໍ່ເຂົ້າເຮັດສັນຍາບໍ ລັກສະນະນີ້ມັນກໍມີແບບໄດ້ເວົ້າຫັ້ນນະ ມີຫຼາຍໆສາເຫດ ເຮົາຕ້ອງແກ້ໄຂເປັນກໍລະນີ ກໍລະນີ ອັນນັ້ນແມ່ນການສະເພາະໜ້າ ແຕ່ວ່າໃນຕໍ່ໜ້າ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການແກ້ໄຂ ອັນນີ້ມີລັກສະນະຍືນຍົງເນາະ ທາງ ຄປຕ ກໍຄືນະຄອນຫຼວງວຽງຈັນເຮົານີ້ມີການຄົ້ນຄວ້າຕໍ່ກັບການປັບປຸງຄົ້ນຄວ້າເລື່ອງລະບົບການບໍລິຫານຈັດການຂີ້ເຫຍື້ອໃນຕໍ່ໜ້າ ຕົວຢ່າງ ການມອບໃຫ້ບໍລິສັດເຮັດສັນຍາໂດຍກົງກັບແຕ່ລະບ້ານຫັ້ນ ຕໍ່ໄປເຮົາອາດຊິມີແບບລັກສະນະເຮັດແບບລວມສູນເນາະ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອຢ່າງດຽວ ການເຮັດສັນຍາແມ່ນມັນຊິມີພາກສ່ວນໜຶ່ງລວມສູນທົ່ວນະຄອນຫຼວງວຽງຈັນ ເຮັດສັນຍາ ເຮັດການຕະຫຼາດ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອໄປສະໜາມ ແລ້ວກະໄປຊັ່ງນ້ຳໜັກຢູ່ພຸ້ນ ຄິດໄລ່ເສຍພັນທະ ເສຍໃຫ້ຄ່າຂົນສົ່ງໃຫ້ບໍລິສັດເນາະ ຄວາມໝາຍລັກສະນະນັ້ນ. ປັດຈຸບັນການເກັບມ້ຽນຂົນສົ່ງຂີ້ເຫຍື້ອໄດ້ເຂົ້າເຖິງການບໍລິການເກົ້າຕົວເມືອງ, ເຂົ້າບໍລິການໄດ້ 361 ບ້ານ ຫຼື ປະມານ 75 ສ່ວນຮ້ອຍຂອງຈຳນວນບ້ານທັງໝົດໃນນະຄອນຫຼວງວຽງຈັນ 481 ບ້ານ, ໂດຍມີທັງພາກສ່ວນລັດ ແລະ ບໍລິສັດຜູ້ປະກອບການ 12 ບໍລິສັດ. ໃນນີ້ ພາກສ່ວນລັດຮັບຜິດຊອບເຂົ້າບໍລິການຈຳນວນ 192 ບ້ານ, ເຊິ່ງແມ່ນບໍລິສັດ ສະມອນບີ ທີ່ປຶກສາດ້ານການລົງທຶນຈຳກັດ ເປັນຜູ້ຮັບຜິດຊອບໃນການບໍລິຫານ. ໂດຍອີງຕາມຈຳນວນປະຊາກອນໃນນະຄອນຫຼວງວຽງຈັນ, ຄາດຄະເນປະລິມານຂີ້ເຫຍື້ອທີ່ເກີດຂຶ້ນໃນແຕ່ລະວັນປະມານ 700 ຫາ 900 ໂຕນ, ແຕ່ຕົວຈິງສາມາດເກັບມ້ຽນຂົນສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອຫຼັກ 32 ໄດ້ປະມານ 500 ໂຕນຕໍ່ວັນ. ສ່ວນທີ່ເຫຼືອແມ່ນຖືກກຳຈັດແບບບໍ່ຖືກຕ້ອງ ເຊັ່ນ ຖິ້ມຊະຊາຍຕາມສະຖານທີ່ຕ່າງໆ, ຖິ້ມຕາມດິນເປົ່າວ່າງ, ຖິ້ມລົງຮ່ອງລະບາຍນ້ຳ, ແມ່ນ້ຳລຳເຊ, ມີການຈູດ, ເຜົາ ແລະ ການແກ້ໄຂບັນຫາຂີ້ເຫຍື້ອທີ່ຍັງຕົກຄ້າງ. ສະນັ້ນ, ບັນຫາທີ່ກ່າວມານັ້ນຈະບໍ່ສາມາດສຳເລັດຜົນໄດ້ ຫາກປາສະຈາກການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນທຸກຄົນ ໃນການຮັກສາຄວາມສະອາດ ເພື່ອສ້າງນະຄອນຫຼວງວຽງຈັນໃຫ້ເປັນເມືອງທີ່ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທ່ານຜູ້ຊົມ, ມາຮອດຕອນນີ້ຈະພັກກ່ອນ, ຫຼັງຈາກເຄົາລົບທຸງຊາດແລ້ວ ກັບມາຕິດຕາມຊົມການລາຍງານຂ່າວຕື່ມອີກ. ລາວໂທລະຄົມແຈກໂຊກໃຫຍ່ 2 ຕື້ກີບ ຄົບຮອບ 30 ປີ ແຈກ ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ໃນທ້າຍອາທິດທີ່ຜ່ານມາ, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ແລະ ຄະນະນຳຈາກທາງແຂວງຜົ້ງສາລີ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ເມືອງຜົ້ງສາລີ. ໃນໂອກາດທີ່ລົງໄປເຄື່ອນໄຫວຢ້ຽມຢາມໃນຄັ້ງນີ້ ກໍໄດ້ຮັບຟັງການລາຍງານສະພາບລວມຂອງເມືອງ ໃນການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີຂອງເມືອງ ຈາກສະຫາຍ ບຸນສະຫວັດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງ, ເມືອງຜົ້ງສາລີ. ເຊິ່ງທ່ານກໍໄດ້ໃຫ້ຮູ້ວ່າ ໃນໄລຍະທີ່ຜ່ານມາ, ໂດຍສະເພາະກໍແມ່ນການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີ 2026 ເສດຖະກິດຂອງເມືອງແມ່ນຂະຫຍາຍຕົວຢູ່ໃນລະດັບ 2.06 ສ່ວນຮ້ອຍ ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 71.17 ສ່ວນຮ້ອຍຂອງແຜນການປີ 5.37 ສ່ວນຮ້ອຍ. ໃນນັ້ນ, ກະສິກຳປ່າໄມ້ແມ່ນ 2.88 ສ່ວນຮ້ອຍ ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 89.78 ສ່ວນຮ້ອຍ ແລະ ອຸດສາຫະກຳຫັດຖະກຳ 2.06 ສ່ວນຮ້ອຍ ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 91.42 ສ່ວນຮ້ອຍ, ບໍລິການແມ່ນ 2.23 ສ່ວນຮ້ອຍ ແລະ ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 77.30 ສ່ວນຮ້ອຍ. ລວມຍອດມູນຄ່າຜະລິດຕະພັນພາຍໃນເມືອງແມ່ນ 315 ຕື້ກີບ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 98.67 ສ່ວນຮ້ອຍ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານແລ້ວ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນສະຫາຍກໍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ກັບຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນແຕ່ລະດ້ານ. ພ້ອມດຽວກັນນີ້ກໍໄດ້ເນັ້ນໜັກໃຫ້ທາງຄະນະພັກຄະນະນຳຂອງເມືອງ ສູ້ຊົນສຸມໃສ່ໃນການຈັດຕັ້ງປະຕິບັດບັນດາຄາດໝາຍຕ່າງໆຂອງເມືອງໃຫ້ປາກົດຜົນເປັນຈິງ, ພ້ອມທັງພ້ອມກັນໃນການນຳພາຊີ້ນຳບັນຊາ, ສຶກສາຄົ້ນຄວ້າ, ຫັນການລາຍງານການເມືອງເປັນແຜນການໂຄງການ, ແຜນງານໃຫ້ລະອຽດໃນແຕ່ລະໄລຍະ, ວິໄຈ, ວິເຄາະ, ຕິດຕາມ, ກວດກາການເຄື່ອນໄຫວໃນແຕ່ລະໄລຍະ ເພື່ອຊອກໃຫ້ເຫັນເຖິງດ້ານດີຂໍ້ຄົງຄ້າງການພັດທະນາເສດຖະກິດສັງຄົມ ໃຫ້ມີການຄົ້ນຄວ້າຢ່າງເລິກເຊິ່ງ, ອັນໃດເປັນເສດຖະກິດພູມປັນຍາຂອງປະຊາຊົນທີ່ສາມາດຜະລິດເປັນສິນຄ້າ ນອກຈາກການຜະລິດຊາ ເພື່ອສະໜອງໃຫ້ກັບພາຍໃນເມືອງ, ພາຍໃນແຂວງ ຫຼື ສ້າງໃຫ້ເປັນສິນຄ້າໂອດອບເພື່ອສົ່ງອອກ. ບັນດາຂະແໜງການທີ່ຕິດພັນກັບການຜະລິດແມ່ນໃຫ້ຄົ້ນຄວ້າ, ວິເຄາະ, ວິໄຈ, ສ້າງຖານລາຍຮັບທີ່ມີຄວາມຍືນຍົງ ເພື່ອສ້າງຊີວິດການເປັນຢູ່ຂອງປະຊາຊົນ, ຊຸກຍູ້ສົ່ງເສີມຫົວໜ່ວຍວິສາຫະກິດຂະໜາດນ້ອຍ ເປັນຕົ້ນກໍແມ່ນແຫຼ່ງຜະລິດ, ຕະຫຼາດສົ່ງອອກ ແລະ ດ້ານເຕັກນິກວິຊາການ, ສ້າງກຸ່ມການຜະລິດທີ່ສາມາດເຂົ້າເຖິງແຫຼ່ງທຶນ, ເຂົ້າເຖິງຕະຫຼາດໄດ້ ເພື່ອໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ເອົາໃຈໃສ່ໃນການຕິດຕາມກວດກາການເຂົ້າອອກເມືອງຂອງຄົນຕ່າງປະເທດ ເພື່ອປ້ອງກັນບັນດາກຸ່ມແກ້ງທີ່ສ້າງຄວາມບໍ່ສະຫງົບປັ່ນປ່ວນໃຫ້ແກ່ສັງຄົມ, ໃຫ້ຕິດຕາມກວດກາບັນດາໂຮງແຮມ, ບ້ານພັກທີ່ອາດຈະເປັນຈຸດມົ້ວສຸມ ຕິດພັນກັບການແກ້ໄຂບັນຫາຢາເສບຕິດ ແລະ ເອົາໃຈໃສ່ໃນການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ, ໂອກາດດຽວກັນນີ້ ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ ພ້ອມກັບເຄື່ອງຄອມພິວເຕີ ແລະ ປຣິນເຕີ ຈຳນວນຫົກຊຸດ. ພ້ອມກັນນີ້ ທາງກຸ່ມນັກທຸລະກິດໜຸ່ມກໍໄດ້ປະກອບສ່ວນມອບເງິນຈຳນວນ 100 ລ້ານກີບໃຫ້ກັບເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ ແລະ ໄປຢ້ຽມຢາມເບິ່ງຫ້ອງການຕາແສງກົກຊາອີກດ້ວຍ. ທ່ານຜູ້ຊົມ, ເນື່ອງໃນໂອກາດວັນສາກົນເພື່ອຕ້ານການຄ້າມະນຸດ, ອົງການສະຫະປະຊາຊາດເພື່ອການຕ້ານຢາເສບຕິດ ແລະ ອາຊະຍາກຳ ຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີງານສຳມະນາໃນຫົວຂໍ້ ຕິດກັບດັກອາຊະຍາກຳຫຼອກລວງ ເພື່ອເປັນການປຸກລະດົມເຜີຍແຜ່ ຫຼື ປູກຈິດສຳນຶກໃຫ້ສັງຄົມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍການເຂົ້າຮ່ວມຂອງທ່ານ ອາລົມລັງສີ ລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທ່ານ ບາໂຄເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສັງຄົມ, ນັກຮຽນ, ນັກສຶກສາ, ສື່ມວນຊົນ ແລະ ຂະແໜງການທູດເຂົ້າຮ່ວມ. ຈຸດປະສົງເພື່ອປ້ອງກັນການຄ້າມະນຸດ, ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນຕົວະຍົວະຫຼອກລວງ, ດ້ວຍການຊ່ວຍໃຫ້ປະຊາຊົນຮູ້ທັນຮູບແບບການໂຄສະນາໄປເຮັດວຽກປອມ, ສາມາດຕັດສິນໃຈຢ່າງມີຂໍ້ມູນ ແລະ ຫຼຸດຜ່ອນຄວາມສ່ຽງຈາກການຖືກກົດຂີ່ຂູດຮີດ. ງານດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການເພີ່ມທະວີການປ້ອງກັນ, ການປົກປ້ອງຜູ້ຖືກເຄາະຮ້າຍ ແລະ ຜູ້ລອດຊີວິດ, ພ້ອມທັງເພີ່ມທະວີຄວາມຮ່ວມມືເພື່ອແກ້ໄຂບັນຫາການຄ້າມະນຸດ. ນອກຈາກນີ້ຍັງໄດ້ຮັບຮູ້ເຖິງຄວາມເອົາໃຈໃສ່ຢ່າງຕໍ່ເນື່ອງຂອງລັດຖະບານໃນການຕ້ານການຄ້າມະນຸດ, ການຫຼອກລວງທາງອອນລາຍ ແລະ ອາຊະຍາກຳທີ່ກ່ຽວຂ້ອງ, ດ້ວຍການເພີ່ມທະວີການຈັດກິດຈະກຳພາຍໃນປະເທດ ແລະ ຄວາມຮ່ວມມືໃນລະດັບພາກພື້ນ ຢູ່ທົ່ວອາຊີຕາເວັນອອກສຽງໃຕ້ ແລະ ພາກພື້ນອື່ນໆ ແລະ ການຄ້າມະນຸດ ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນສະແກມເມີ ໄດ້ກາຍເປັນຮູບແບບການຄ້າມະນຸດທີ່ຂະຫຍາຍຕົວໄວທີ່ສຸດຮູບແບບໜຶ່ງ. ກຸ່ມອາຊະຍາກຳທີ່ມີການຈັດຕັ້ງໄດ້ນຳໃຊ້ເຕັກໂນໂລຊີດິຈິຕອນ, ສື່ສັງຄົມອອນລາຍ ແລະ ໂຄສະນາຮັບສະໝັກວຽກປອມ ເພື່ອຫຼອກລວງປະຊາຊົນດ້ວຍຄຳສັນຍາຕ່າງໆກ່ຽວກັບການເຮັດວຽກ. ຜູ້ເຄາະຮ້າຍຫຼາຍຄົນຖືກຄ້າມະນຸດໄປຍັງສູນສະແກມ, ບ່ອນທີ່ພວກເຂົາເຈົ້າຕ້ອງພົບເຈີກັບການຂົ່ມຂູ່, ຄວາມຮຸນແຮງ ແລະ ການບັງຄັບໃຊ້ແຮງງານ ແລະ ການລະເມີດສິດທິມະນຸດຢ່າງຮຸນແຮງ. ສູນກາງສະຫະພັນແມ່ຍິງລາວໄດ້ມີການຈັດຝຶກອົບຮົມກ່ຽວກັບການສ້າງຄວາມເຂັ້ມແຂງໃຫ້ກັບບຸກຄະລາກອນເພດຍິງ ດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຊຸດຝຶກອົບຮົມພາຍໃຕ້ຫົວຂໍ້ການສ້າງຄວາມເຂັ້ມແຂງໃຫ້ບຸກຄະລາກອນເພດຍິງດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາວັນທີ 7 ສິງຫາ 2026 ນີ້ ຢູ່ທີ່ສູນອົບຮົມແມ່ຍິງລາວ ໂດຍພາຍໃຕ້ການເປັນປະທານຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ກິດຈະກຳຂອງການຝຶກອົບຮົມໃນຄັ້ງນີ້ແມ່ນຈັດຂຶ້ນໃນອາທິດທີ່ມີການສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນເພື່ອສົ່ງເສີມການລ້ຽງລູກດ້ວຍນົມແມ່, ແນໃສ່ສຳມະນາກອນທີ່ເຂົ້າຮ່ວມໄດ້ສຶກສາຄວາມຮູ້ທາງດ້ານໂພຊະນາການ ເພື່ອປັບປຸງເຮັດໃຫ້ສະພາບໂພຊະນາການໃນຊຸມຊົນຂອງຕົນດີຂຶ້ນ, ເປັນຕົ້ນກໍແມ່ນການຂາດສານອາຫານຊຳເຮື້ອ ເຮັດໃຫ້ເດັກນ້ອຍເຕ້ຍໃຫ້ຫຼຸດລົງ 33 ສ່ວນຮ້ອຍ, ການຂາດອາຫານກະທັນຫັນໃຫ້ເດັກນ້ອຍຈ່ອຍຜອມ ໃຫ້ອັດຕາສ່ວນນັ້ນຫຼຸດລົງຢູ່ທີ່ 10.7 ສ່ວນຮ້ອຍ. ໃນຕົວເມືອງແມ່ນມີບັນຫາເດັກທີ່ມີນ້ຳໜັກເກີນ, ເດັກຕຸ້ຍໂພດ ແລະ ໃນຊຸມຊົນແມ່ນມີເດັກເຕ້ຍຈັກຄົນ ເພື່ອເຮັດການສຳຫຼວດຕົວເລກພື້ນຖານ, ໂດຍມີການຮ່ວມມືກັນກັບທາງຄູ່ຮ່ວມພັດທະນາລົງໄປສຳຫຼວດຕົວເລກ ແລະ ສະພາບໂພຊະນາການໃນຫົກແຂວງທີ່ໄດ້ເຂົ້າຮ່ວມຂອງການຝຶກອົບຮົມຄັ້ງນີ້ ເພື່ອເປັນການປະກອບສ່ວນເຂົ້າໃນການສົ່ງເສີມສຸຂະພາບຂອງແມ່ຍິງ ແລະ ເດັກນ້ອຍໃຫ້ດີຂຶ້ນ, ຈົນສາມາດບັນລຸຕົວຊີ້ວັດທີ່ຄາດໝາຍທີ່ວາງໄວ້ ແລະ ນອກຈາກນັ້ນກໍຍັງມີການວາງແຜນໃນການສ້າງຄວາມເຂັ້ມແຂງທາງດ້ານໂພຊະນາການ, ດ້ານການໃຫ້ຄວາມຮູ້ແກ່ເອື້ອຍນ້ອງແມ່ຍິງໃນຂັ້ນແຂວງ, ຂັ້ນເມືອງ ໄປຈົນຮອດຊຸມຊົນ ເພື່ອນຳໄປເຜີຍແຜ່ໃຫ້ຂໍ້ມູນຂ່າວສານອັນຖືກຕ້ອງ ແລະ ຊ່ວຍເຫຼືອແມ່ຍິງໃນຂົງເຂດທີ່ຕົນຮັບຜິດຊອບ ໃຫ້ເຂົ້າເຖິງການບໍລິການທາງດ້ານສາທາລະນະສຸກ, ການໃຫ້ຂໍ້ມູນຂ່າວສານ, ແນະນຳຊັກຊວນໃຫ້ແມ່ຍິງໄປຮັບບໍລິການຢູ່ສຸກສາລາ, ໂຮງໝໍ ຫຼື ສະຖານການບໍລິການສາທາລະນະສຸກ. ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ, ສະຫະພັນແມ່ຍິງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຈັດພິທີປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຄືແຕ່ວັນທີ 20 ກໍລະກົດ ປີ 1955 ເຖິງ 20 ກໍລະກົດ ປີ 2026. ໃນພິທີ, ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຫວນຄືນປະຫວັດມູນເຊື້ອການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານຕະຫຼອດໄລຍະ 71 ປີທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນມູນເຊື້ອອັນດີງາມ, ມູນເຊື້ອອັນພິລະອາດຫານ, ປະກອບສ່ວນອຸທິດເຫື່ອແຮງ, ສະຕິປັນຍາ ເຂົ້າໃນພາລະກິດຕໍ່ສູ້ກູ້ຊາດ, ຄຽງບ່າຄຽງໄຫຼ່ກັບເພດຊາຍ ດ້ວຍນ້ຳໃຈເສຍສະຫຼະອັນສູງສົ່ງ, ເດັດດ່ຽວຕໍ່ສູ້ຢ່າງພິລະອາດຫານ, ສ້າງຜົນງານປະກອບສ່ວນອັນໃຫຍ່ຫຼວງຂອງແມ່ຍິງລາວໃນພາລະກິດຕໍ່ສູ້ກູ້ຊາດ ແລະ ພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາຈົນເຖິງປັດຈຸບັນ. ນອກຈາກນັ້ນ, ທ່ານຍັງໄດ້ຍົກໃຫ້ເຫັນຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ ທີ່ປະທານໄກສອນ ພົມວິຫານ ໄດ້ຂະໜານນາມໄວ້ຫ້າລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ. ສະຫະພັນແມ່ຍິງລາວໄດ້ກາຍເປັນກຳລັງແຮງທີ່ສຳຄັນ, ເປັນຜູ້ປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ, ທັງເປັນຜູ້ຊຸກຍູ້ສົ່ງເສີມຄວາມກ້າວໜ້າຂອງແມ່ຍິງໃນທຸກຂົງເຂດວຽກງານ ແລະ ເປັນກຳລັງສຳຄັນໃນການພັດທະນາເສດຖະກິດສັງຄົມ. ໂອກາດດຽວກັນນີ້, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກໍໄດ້ມີຄຳເຫັນ, ໂດຍໄດ້ຍ້ອງຍໍບັນດາຜົນງານຂອງສະຫະພັນແມ່ຍິງ, ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ທີ່ສາມາດປະກອບສ່ວນເຂົ້າໃນການປະຕິບັດແຜນວຽກຂອງຂະແໜງການຢ່າງມີຜົນສຳເລັດ. ສະຫະພັນແມ່ຍິງບໍ່ພຽງແຕ່ປະຕິບັດໜ້າທີ່ການເມືອງ ແລະ ວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ແຕ່ຍັງເປັນກຳລັງສຳຄັນໃນການສ້າງຄອບຄົວອົບອຸ່ນ, ປົກປ້ອງສິດຂອງແມ່ຍິງ ແລະ ເດັກນ້ອຍ, ອະນຸລັກວັດທະນະທຳຂອງຊາດ ແລະ ປະກອບສ່ວນຢ່າງສຳຄັນໃນການພັດທະນາເສດຖະກິດສັງຄົມ. ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດພິທີຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 12. ການເຜີຍແຜ່ແມ່ນໄດ້ຈັດຂຶ້ນໃນເຊົ້າຂອງວັນທີ 31 ກໍລະກົດ 2026 ນີ້ ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ໂພໄຊ ໄຊຍະສອນ ເລຂາຄະນະພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີບັນດາສະຫາຍ ເລຂາໜ່ວຍພັກ ສະມາຊິກພັກເຂົ້າຮ່ວມ. ການເຜີຍແຜ່ໃນຄັ້ງນີ້ ຜູ້ເຂົ້າຮ່ວມແມ່ນໄດ້ຮຽນຮູ້ກ່ຽວກັບພັກປະຊາຊົນປະຕິວັດລາວ ໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ໂດຍໄດ້ສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງ, ເປັນແກນນຳໃນການກໍ່ຕັ້ງ ແລະ ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນ, ເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວປະກອບດ້ວຍບຸກຄົນທີ່ຕື່ນຕົວ, ຫ້າວຫັນ, ປະຕິບັດດີເດັ່ນກວ່າໝູ່ ແລະ ໄດ້ຮັບການໄວ້ເນື້ອເຊື່ອໃຈສູງກວ່າໝູ່ໃນຊົນຊັ້ນກຳມະກອນ, ຊາວກະສິກອນ, ຊັ້ນຄົນປັນຍາຊົນ ແລະ ຊາວພວກແຮງງານອື່ນໆໃນເຜົ່າຕ່າງໆ, ເຊິ່ງໄດ້ຜ່ານການທົດສອບໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ, ມີຄວາມສະໝັກໃຈເຂົ້າໃນອົງການຈັດຕັ້ງຂອງພັກ ເພື່ອສູ້ຊົນປະຕິບັດວັດຖຸປະສົງ ແລະ ອຸດົມການຂອງພັກຢ່າງສຸດກົກສຸດປາຍ. ພັກປະຊາຊົນປະຕິວັດລາວເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ນຳພາປະຊາຊົນບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດ ກໍຄື ປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ຜົນງານອັນໃຫຍ່ຫຼວງທີ່ພົ້ນເດັ່ນໃນໄລຍະໃໝ່ນີ້ ແມ່ນພັກໄດ້ມີຄວາມສະດຸ້ງໄວ, ຫັນປ່ຽນໃໝ່ໃນການນຳພາຂອງຕົນ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ. ເສດຖະກິດສັງຄົມໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ຕາມທິດຫັນເປັນອຸດສາຫະກຳທັນສະໄໝ, ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງອອກໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ. ສຳລັບກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແມ່ນມີທັງໝົດ 15 ໝວດ 64 ມາດຕາ. ມາເບິ່ງການເປີດບໍລິການປ້ຳນ້ຳມັນ, ເຊິ່ງຊາວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ຂອບເຂດໃກ້ຄຽງ ສາມາດເຂົ້າເຖິງການບໍລິການປ້ຳນ້ຳມັນທີ່ມີຊື່ວ່າ ເມ ພຣີມຽມ, ໜຶ່ງໃນສູນບໍລິການຈຳໜ່າຍນ້ຳມັນເຊື້ອໄຟຂອງລັດວິສາຫະກິດນ້ຳມັນເຊື້ອໄຟລາວ. ພິທີເປີດສູນບໍລິການຈຳໜ່າຍນ້ຳມັນເຊື້ອໄຟເມພຣີມຽມ ເຊິ່ງໄດ້ມີຂຶ້ນໃນມື້ວັນທີ 1 ສິງຫາ 2026 ທີ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ວຽງທອງ ວົງທະວີໄລ ຜູ້ອຳນວຍການລັດວິສາຫະກິດນ້ຳມັນເຊື້ອໄຟລາວ, ມີຫົວໜ້າສ່ວຍສາອາກອນເມືອງຫາດຊາຍຟອງ, ນາຍບ້ານບ້ານດົງຄຳຊ້າງ, ຜູ້ອຳນວຍການບໍລິສັດເມພຣີມຽມ, ຕາງໜ້າຈາກທະນາຄານສົ່ງເສີມກະສິກຳ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານນາງ ເມທິນີ ພີທະພອນໄຊ ປະທານບໍລິສັດເມພຣີມຽມ ໄດ້ກ່າວວ່າ, ປ້ຳນ້ຳມັນເມພຣີມຽມ ຕັ້ງຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເປັນສູນບໍລິການຈຳໜ່າຍນ້ຳມັນເຊື້ອໄຟຂອງລັດວິສາຫະກິດນ້ຳມັນເຊື້ອໄຟລາວ ລຳດັບທີ 59 ຂອງຕົວແທນລັດວິສາຫະກິດນ້ຳມັນເຊື້ອໄຟລາວ ຫຼື ລນລ ນະຄອນຫຼວງວຽງຈັນ ລຳດັບທີ 240 ຂອງຕົວແທນລັດວິສາຫະກິດນ້ຳມັນເຊື້ອໄຟລາວ ຫຼື ລນລ ທົ່ວປະເທດ. ສູນບໍລິການດັ່ງກ່າວຈະໃຫ້ບໍລິການຕື່ມນ້ຳມັນເຊື້ອໄຟ, ບໍລິການລ້າງລົດ, ບໍລິການປ່ຽນນ້ຳມັນເຄື່ອງ, ຮ້ານສະດວກຊື້, ຮ້ານກາເຟ ແລະ ອື່ນໆ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ເດີນທາງ. ສູນຈຳໜ່າຍນ້ຳມັນເຊື້ອໄຟເມພຣີມຽມ ມຸ່ງໝັ້ນທີ່ຈະປະຕິບັດຕາມວິໄສທັດທີ່ວ່າ ສົ່ງມອບພະລັງງານສະອາດ, ມີຄຸນນະພາບ, ພ້ອມກັບການບໍລິການທີ່ດີ, ຊື່ສັດໃຫ້ແກ່ທຸກສັງຄົມໃນທຸກເສັ້ນທາງ, ໂດຍມີທີມງານທີ່ຈະຄອຍໃຫ້ບໍລິການທີ່ດີທີ່ສຸດ ແລະ ສະໜອງຜະລິດຕະພັນທີ່ມີຄຸນນະພາບໃຫ້ແກ່ລູກຄ້າທຸກທ່ານ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ໃຫ້ລູກສະໜຸກກັບທຸກສິ່ງທີ່ຢາກເປັນ. ລູກຢາກເປັນນັກສຳຫຼວດ. ໂຫ!